ໝານອີກແລ້ວນີ້ ເອົາໃສ່ຄຸໄດ້ຈິ. ໂອ້ຍ ມັນຄໍກູ. ໂອ້ ຂຽດກໍຈົນຕາຍແລ້ວນີ້ ເຫັນບໍ່? ກະປູນາໂຕບັກໃຫຍ່ ບັກໃຫຍ່ທຸກຄົນ ຂຽດຈາກສະດາຊາບເອົາໃນຮູນີ້. ອາຫານສຸດແຊບບ້ານເຮົາເນາະທຸກຄົນນີ້ ກະປູນາຈີ່ຫອມໆ ປີ້ງປາ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາມາຕໍ່ EP 2 ເຮັດສວນຜັກນະທຸກຄົນ. ນີ້ ສາວດາຊິຂຸດດິນເຟືອງເນົ່ານີ້ໄປພວນດິນແລ້ວກະຫວ່ານເນາະທຸກຄົນ. ຈາກມື້ວານມັນບໍ່ທັນແລ້ວເນາະ ສາວດາກະຊິມາຕໍ່ນີ້ ເອົາດິນໄປໃສ່ສວນຜັກ ສາວດາຊິຫວ່ານຜັກຕໍ່ທຸກຄົນ. ນີ້ດິນເຟືອງເນົ່າ ສາວດາຂຸດໄວ້ມື້ເຊົ້າ ສາວດາຊິເອົາໄປປູກເນາະທຸກຄົນ ເຮັດສວນຜັກສວນຫຍ້າ ພໍໄດ້ກິນໄດ້ຢາກ. ຮັກແມ່ເຮົາທຸກ ສາວດາຮັກ ຮັກແມ່ເດີ ລະວັງໄວ້ງາມເດີ ບີໆ ມຶງໄດ້ຮັກ. ເອົາຂີ້ດິນໄປໃສ່ສວນຜັກກ່ອນ. ຫົວຈັບກິນແມ່ຕາ ແມ່ເຈົ້າສາວດາ ແມ່ເຈົ້າຂອງ ຂ້ອຍບໍ່ໄດ້ເຮັດ ຂ້ອຍບໍ່ໄດ້ເຮັດເດີແມ່ ແມ່ ບໍ່ໄດ້ເຮັດເດີ. ໄດ້ສອງຄຸຊິພໍບໍ່ດີເນາະ. ຢ່າເຮັດຂອງແມ່. ໂອ້ ເພື່ອຊິແລ້ວກໍໃສ່ຂີ້ຝຸ່ນ ເອົາໄປພວນດິນຫຼາຍເຕີບເດ້ນີ້ພີ່ນ້ອງ. ແຕ່ວ່າສາວດາເສຍຫຍ້າອອກວານນີ້ມັນບໍ່ງາມ ສາວດາເລີຍໃສ່ຝຸ່ນຫຼາຍເຕີບນີ້ ເຟືອງເນົ່າ. ສວນຜັກສາວດາກະໂຮຍຝຸ່ນແລ້ວຮຽບຮ້ອຍເນາະ ພວນດິນ ສາວດາພວນດິນຮຽບຮ້ອຍ. ສາວດາກະຊິເອົາຕອນສາຍນ້ຳມາຫົດເນາະ. ນີ້ ມື້ນີ້ໄດ້ວຽກຢູ່ເດ້ທຸກຄົນນີ້ເນາະ. ສາວດາໃສ່ຝຸ່ນແລ້ວຮຽບຮ້ອຍເບິດທຸກອັນ. ນີ້ ສາວດາກະຊິນຳຜັກປູກ ນຳອີ່ຫຍັງປູກເລີຍໃນມື້ນີ້ເນາະທຸກຄົນ. ນີ້ ຂອງສາວດາ ພີ່ນ້ອງ ຫຼັງຈາກທີ່ສາວດາຂົນດິນມາພວນດິນແລ້ວເນາະ ສາວດາກະໃສ່ນ້ຳບາດານໂປ້ມຂຶ້ນມາເລີຍເນາະ ແຕ່ວ່ານ້ຳມັນກໍບໍ່ຄ່ອຍແຮງປານໃດດອກພີ່ນ້ອງ. ນີ້ ສາວດາຊິຕຽມປູກ ແຕ່ສາວດາບໍ່ໄດ້ເອົານ້ຳສາເນາະ ສາວດາໂປ້ມນ້ຳບາດານຂຶ້ນມາ ບໍ່ແຮງແລ້ວ ມັນແຕກຫຼາຍສາຍ ມັນຮົ່ວອອກ. ໂຄງການສວນຜັກ ໂອ້ ກຳລັງພວນດິນແລ້ວພີ່ນ້ອງ. ໝໍຢາ ບໍ່ໄດ້ເຮັດຢາບໍ່ມື້ນີ້ແມ່? ບໍ່. ໝໍຢາທຸກຄົນ ເຮັດຫຼາຍແລ້ວລາວ. ມັນແດດແລ້ວ ມັນອັ່ງແລ້ວ ໜຶ່ງຫັ້ນຝົນຕົກ ເຮັດນຳບໍ່ທັນ. ເລີ່ມຊິຮ້ອນແດດແລ້ວເດ້ທຸກຄົນເດີ. ຈົນສວຍເນາະທຸກຄົນ ເພື່ອຊິແລ້ວ ແລ້ວກໍຊິເລີ່ມປູກເລີຍ. ເຄື່ອງປູກສາວດາຊື້ມາເປັນຊອງນີ້ເດີທຸກຄົນນີ້ ລອກປອກແລກແປກນີ້ ຜັກຫອມ ໃນຜັກກາດນີ້ທຸກຄົນນີ້ ໝາກແຕງ ໝາກຫຍັງ ແຕ່ວ່າມັນບໍ່ທັນພໍດອກນີ້ ບັກຖົ່ວສາວດາກໍຊື້ມາເນາະ ເອົາມາຫວ່ານທຸກຄົນ ຊື້ມາຈາກນຳຕະຫຼາດຫັ້ນແຫຼະເນາະ ແລ້ວກໍຊິຫວ່ານ ນານໂຕນີ້ ເບິດນີ້ເລີຍ ສາວດາຊິຫວ່ານເພິ່ນເນາະ ວ່າ ໂອ້ຍ ເບິດຊອງໜຶ່ງເນາະ ສາວດາຫວ່ານໂຕນີ້ເບິດຊອງໜຶ່ງ ນານໂຕນີ້ທຸກຄົນເດີ. ປູກຜັກຫອມປ້ອມທຸກຄົນ ຊອງສີແດງ ສາວດາວ່າ ສາວດາເຄີຍປູກມາ ຜັກຫອມປ້ອມນີ້ ມັນເປັນອີ່ຫຍັງທີ່ມັນປູກຍາກ ເກີດຍາກທີ່ສຸດ ຄືຜັກຫອມປ້ອມນີ້ແຫຼະທຸກຄົນ ສາວດາປູກ. ແຕ່ກໍບໍ່ໄດ້ຫຼາຍ ໜ້ອຍດຽວໜຶ່ງເນາະທຸກຄົນເນາະ. ແລ້ວມັນກໍງາມດີເດີທຸກຄົນເນາະ ໝາກຖົ່ວນີ້ກໍໄດ້. ເນາະ ໝາກຖົ່ວ ສາວດາປູກສອງຄຸເລີຍ ໝາກຖົ່ວເນາະ. ໂຄງການປູກຜັກຂອງສາວດາທຸກຄົນ ສາວດາຫວ່ານໃນຜັກແລ້ວ ສາວດາກໍເອົາເຟືອງມາປົກໆເນາະ ໃຫ້ມັນຮ້ອນ ໃຫ້ມັນເກີດໄວທຸກຄົນ. ສາວດາປູກແລ້ວຮຽບຮ້ອຍເນາະ ສາວດາເຟືອງປົກໄວ້ ນີ້ ປົກແດ່ບໍ່ປົກແດ່ ຊຸມນະປູກບັກຖົ່ວທຸກຄົນ. ໂອ້ ຖືວ່າສາວດາກໍປູກແລ້ວຮຽບຮ້ອຍເນາະ ຖ້າເບິ່ງອີກອາທິດໜຶ່ງ ມັນຊິຂຶ້ນງາມປານໃດທຸກຄົນ. ປູກຜັກແລ້ວຮຽບຮ້ອຍທຸກຄົນເອີຍ ສາວດາກໍຊິຫາອາບນ້ຳອາບໃນກ່ອນ ມື້ນີ້ກໍຊິເຮັດກິນກັບແມ່ ຫາແກງໜໍ່ໝອກໜໍ່ໄມ້ກິນລະທຸກຄົນເອີຍ ອາຫານບ້ານເຮົາເນາະ. ສາວດາກໍຊິຫາອາບນ້ຳກ່ອນທຸກຄົນ. ຫຼັງຈາກທີ່ສາວດາປູກຜັກແລ້ວເນາະ ສາວດາກໍຊິມາຫາຂຸດກະປູໄປຈີ່ພີ່ນ້ອງ ຢາກກິນຈີ່ກະປູເນາະ. ສາວດາຊິຫາຂຸດກະປູໄປຈີ່ກັບນ້ອງໄຂ່ມຸກກັບນ້ອງຊີຕາ. ສະບາຍດີນ້ອງໄຂ່ມຸກ. ສະບາຍດີນ້ອງໄຂ່ມຸກ ກິນນີ້ ມາຂຸດກະປູໄດ້ແລ້ວ. ໂອ້ຍ ຫຼ້າມາຂຸດກະປູ. ຕາແນ່. ຊ່ອຍແມ່ແລ້ວ ແລ້ວມາຂຸດກະປູຕໍ່ພີ່ນ້ອງ ຢູ່ທາງພີ້. ມັນສ້າງເຕວ່າ ມີບໍ່? ມີນີ້ ມີ ໂອ້ ໄດ້ແລ້ວທຸກຄົນ. ໂອ້ຍ ຈຸນດາວ ຈຸນດາວ ຈຸນດາວ. ໄດ້ແລ້ວ ນີ້ ຈິໂປ້ໂຕໃຫຍ່ນະທຸກຄົນ. ມາ ຂ້ອຍຈູ ເອົາໃສ່ຄຸ ເອົາໃສ່ຄຸ ມາ ເອົາ ຂ້ອຍເອົາໃສ່ ໄປ. ແມ່ນແລ້ວ ຮູກະປູນີ້ແມ່ນແລ້ວນີ້ ນີ້ ມັນອັດໄວ້ນີ້ ເບິ່ງຊິຂຸດເອົາບັດນີ້ ນີ້ ກິນກະປູນຳໄຂ່ມຸກເດີ ເອີ້ນພໍ່ແມ່ FC ແດ່ ກິນກະປູນຳໄຂ່ມຸກບໍ່? ໂອ້ ເຖິງແລ້ວໄຂ່ມຸກ ໄຂ່ມາ ເຖິງແລ້ວ ເຖິງແລ້ວ. ໂອ້ຍ ເຖິງແລ້ວ ນີ້ ໂອ້ຍ ເຖິງແລ້ວ ເຖິງແລ້ວ ໜຶ່ງແລ້ວພີ່ນ້ອງ ຂຸດຄາວດຽວກໍໄດ້ລະ ແມ່. ໂອ້ຍ ກົກເອົາ ນີ້ ມາ ນີ້ທຸກຄົນ ມາແລ້ວ ເອົາມາ ເອົາ ນີ້ ເອົາໃສ່ ທຸກຄົນ ໄປຍ່າງ ຍ່າງ ໝານ້ອຍ ບອກໃຫ້ມັນຫາກົບຫັ້ນ ໝານ້ອຍຮະ ໝາເບົາຮຽງຮະ ໝາເບົາຮຽງຮະ ບອກມັນຫາກົບຮະ. ໂອ້ຍ ຜັກກະແຍງງາມນີ້ ເກັບເອົາແລ້ວນີ້ ຫາຢຽບແລ້ວຮະ ນີ້ ໂອ້ ມີແຕ່ງາມໆເນາະພີ່ນ້ອງ ນີ້ ເອົາໄປໃສ່ແກງໜໍ່ໄມ້ ນີ້ ດຽວເນາະ ເຫັນຮູງາມໆ ແມ່ນໂລດນີ້ ນີ້ ເອີ ຫັກຂາ ຫັກຂາ ຂ້ອຍຫັກຂາ ຫັກຂາ ຫັກຂາແລ້ວ ເຫັນຮູງາມໆ ແມ່ນໄດ໋ ຫັກແລ້ວ ຫັກແລ້ວ ເຮີ້ຍ ຫັກແລ້ວ ມັນມີຢູ່ບໍ່ຈັກນີ້ ເບິດແລ້ວ ໄປຫາຕໍ່ ຢ່າບອກຕິລູກ. ເບິ່ງ ຢ່າບອກກ່ອນ ເອົາງູໜ່ອຍມາ ເອົາງູໜ່ອຍມາ ນີ້ເຖິງແລ້ວ ເຫັນບໍ່ ຄາວດຽວນີ້ ເຖິງແລ້ວນີ້ ນີ້ທຸກຄົນ ຈິໂປ້ມໃຫຍ່ເຖິງຄາວດຽວເລີຍ ມັນຊິຄົບມື ນີ້ແມ່ເອົາຂາມັນອອກ ເອົາໃສ່ຄຸ ໄປຫາ ສະດາຂຸດໄປຂຸດມາ ເບິ່ງ ເຊ ໂອ້ຍ ສັບມັນແຫຼະ ກະປູນາຈີ ກະປູນາຈີ ເອົາໃສ່ຄຸ ໂອ້ ໝານ້ອຍວ່າຮຽງກັບຫຼານໂຫ ນ້ອຍໆ ໄປຫາກົບຫະ ໄປຫາອີນ້ອຍ ກະປູນາທຸກຄົນນີ້ ໂຕບັກໃຫຍ່ເນາະ ໄຂ່ມຸກຊິກິນຈີ່ກະປູນາບໍ່? ນີ້ ຢາກກິນ ຢາກກິນບໍ່? ກິນ ໄປ ເອົາໃສ່ຄຸ ໄປຫາອີກບັດນີ້ ໄປຂຸດມາເຖິງຄາວດຽວ ຜູ້ຢູ່ຮູພີ້ ໂອ້ຍ ມັນຊິຄົບມືບໍ່ຈັກ ອຸ້ຍ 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 ໂອ້ ດີ ໂຕແມ່ຈົບເຈື່ອນີ້ ກະປູນາ ຫັ້ນ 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 ເບິ່ງ ມັນຄົບແລ້ວນີ້ ເອົາຄຸມາໃສ່ ນີ້ກະປູແມ່ອີ່ຫຼີໂຕນີ້ເນາະ ກະປູນາ ເອົ້າ ພີ້ ຕັ້ງແຕ່ພີ້ມາທຸກຄົນ ພີ້ ຮູໂຕນີ້ຕັ້ງແຕ່ພີ້ມາ ໂຊດາຂຸດມາພີ້ ພີ້ ຈຶ່ງເຖິງມັນ ມັນເລິກເຕີບເດີ ນີ້ ໂຕແມ່ຫຼືໂຕຜູ້? ໂອ້ ໂຕແມ່ອີ່ຫຼີໂຕນີ້ ໂຕແມ່ ກະປູນາແມ່ຫາ ກະປູນາແມ່ ນີ້ ວ້າ ໂຕແມ່ອີກແລ້ວທຸກຄົນ ນີ້ໂຕໃຫຍ່ເດ້ໂຕນີ້ ໝານ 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 ໝານອີກແລ້ວນີ້ ເອົາໃສ່ຄຸໄດ້ຈິ ມັນຄົບ ລະວັງມັນເຫ່ຍເດີ ເອົາໃສ່ຄຸ ເຖິງແລ້ວບໍ່? ຈົກເອົາ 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 ໂອ້ ໄດ້ກະປູແມ່ ເຮີ້ຍ ໂອ້ ງາມໂຄກໃຫຍ່ ເຮີ້ຍ ທຸກຄົນ ກະປູນາໂຕແມ່ ເອົາ ໄດ້ງາມໂຄກໃຫຍ່ເນາະໂຕນີ້ ເບິ່ງດູ ໄດ້ພໍກິນແລ້ວບໍ່ທຸກຄົນ ນີ້ເບິ່ງ ໂອ້ ອີ່ຫຼ້າໄດ້ກະປູຫຼາຍເຮີ້ຍ ໄດ້ຫຼາຍ ໄດ້ຫຼາຍພໍກິນເລີຍເນາະທຸກຄົນນີ້. ໄປ ຂຶ້ນເມືອບາດນີ້ລູກ ຂຶ້ນເມືອ ໄດ້ຫຼາຍພໍກິນເລີຍ. ໄປ ໄປເມືອ ເມືອ ເມືອ ພໍກິນແລ້ວ. ໄປຍ່າງ ໄປຍ່າງ ຊິຕາຍ່າງ. ໄດ້ກະປູພໍກິນແລ້ວທຸກຄົນ. ຍ່າງຂຶ້ນເມືອຈີ່ ໄປລູກໄປ ຈີ່ຈ້ຳເຂົ້າ. ໄດ້ພໍກິນພໍຢາກກັນທຸກຄົນ ຄາວດຽວເນາະ. ສາວດາກໍຊິຂຶ້ນມາຖຽງຫາເຫັດກິນເນາະ ເອົາກະປູມາຈີ່ກິນກັບເຂົ້າທຸກຄົນ. ໄປ ໄປຂຶ້ນຖຽງໄປຈີ່ກະປູ. ບໍ່ໄດ້ກົບພໍໂຕ. ໂອ້ ໂອ້ ຂຽດກໍຈົນຕາຍແລ້ວນີ້ ເຫັນບໍ່? ກະປູນາໂຕບັກໃຫຍ່ ບັກໃຫຍ່ທຸກຄົນ. ຂຽດກະສາວດາສັບເອົາໃນຮູນີ້ ຂຽດໝູໃຫຍ່. ຕາຍແລ້ວເລີຍ. ລ້າງເອົາໄປຈີ່. ນີ້ ແຊບໆເລີຍ ກະປູຈີ່ເນາະທຸກຄົນເນາະ. ໃຜຊິກິນກະປູຈີ່ກັບໄຂ່ມຸກນີ້ ນີ້ ໂອ້ຍ ຫອມອະລ່ອຍ. ປູຈີ່ ປູຈີ່ ປີ້ງປາກະມີ. ໂອ້ຍ ປີ້ງປາກະແຊບເລີຍ. ນີ້ກະປູຈີ່ ອາຫານສຸດແຊບບ້ານເຮົາເນາະທຸກຄົນນີ້. ກະປູນາຈີ່ຫອມໆ ປີ້ງປາກະມີ. ປີ້ງປາແມ່ລາວປີ້ງໄວ້ຖ້າ. ກະປູນາຈີ່ ຈັກໜ້ອຍກະສຸກແລ້ວ ມັນເຫຼືອງແລ້ວນີ້. ນີ້ ນີ້ ສຸກແລ້ວ ໄປ ໄປກິນ ໄປກິນບາດນີ້. ໂອ້ຍ ອະລ່ອຍ ອະລ່ອຍ. ເອົາຈ້ຳ ຈ້ຳ ນັ່ງລົງ ນັ່ງລົງ ນັ່ງລົງ. ມາເຂົ້າເດັກໆກ່ອນ. ເອົາ ປາກະມີ ປູກະມີ ເອົາກິນ. ເອົາ ຕຳກົບ ກິນເຂົ້າເຊົ້າພີ່ນ້ອງ. ຕຳກົບ ກະປູ ເອົາ ໃສ່ແລ້ວ ອ່ອມກະປູຈ້ຳແລ້ວບໍ່? ຈ້ຳແລ້ວ ສະບາຍບໍ່? ກິນ ກິນ ຈ້ຳກິນ. ນ້ອງບໍ່ໄດ້ຫ່ວງວ່າຈະໄດ້ກິນ. ຢ່າເຮັດນີ້ແຫຼະ ເອົາໃຫ້ມາແຕ່ເອິກມາເລີຍ. ຜູ້ຖືກເອົາໄປແທນໝູ່. ພໍດີກັນກັບເກີກ. ຢາກລະ ອະລ່ອຍ ໄປຂຸດອີກເດີລູກເດີ ແລງເດີ. ຍົກພໍ່ນີ້ກິນລະ. ໂອເຄ ມື້ແລງໄປຂຸດອີກເດີ ຊິຕາເດີ ຍິນບໍ່? ເຫັນນຳໝູ່ ຊິຕາກໍໄປຂຸດອີກມື້ແລງ. ຢາກ ອ້າປາກເອົາມັນ ເອົາໄປຂຸດອີກເດີກັບແມວ. ກິນ ກິນລູກກິນ. ໃຜຊິເອົາເບິ່ງ ໃຫ້ນ້ອງກິນໜ່ອຍຕິ ມັນຫອດບໍ່ແພະ. ກິນແລ້ວ ປາ ຢ່າປາ ກິນໄດ້ລູກ. ເພິ່ນຫວງແລ້ວ ຫວງແມວກິນກະປູເພິ່ນ.